ສະບາຍດີເນາະ ອ້າຍນ້ອງຊາວປະກັດປາ ມາເຈີກັນອີກແລ້ວມື້ນີ້. ມື້ນີ້ຊິມາເຮັດຄລິບຣີວິວເນາະ ວິທີປະສົມພັນປາ ປະສົມພັນປາກັດເນາະ ຕາມແບບຂອງເຮົາ. ອັນນີ້ແມ່ນເຮົາຊິເອົານີ້ເນາະ ເອົາອີໄລ ເອົາສາຍພັນອີໄລລົງ ປາບ້ານເຮົານີ້ແຫຼະ. ໂຕນີ້ງາມ ໂຕນີ້ຊົງງາມນະ ເດ້ ປາແມ່ນີ້ ນີ້ ປາແມ່ກໍຈະປະມານນີ້ເນາະ ເດ້ ໄຂ່ເນາະ ເດ້ ໄຂ່ນະ ແໜ້ນໆເລີຍນີ້ ໄຂ່ນີ້ ເລີຍເຫຼືອງໆເນາະ. ດຽວຊິເອົາລົງສອງຄູ່ເນາະ ດຽວເລືອກກ່ອນ ແມ່ສອງໂຕນີ້ ຊິເອົາໂຕໃດຄູ່ກັບໂຕນີ້. ມານີ້ເລີຍເນາະ ໄຂ່ແໜ້ນໆເລີຍນີ້ ປາແມ່ນະ ພ້ອມຮັດລະ. ຍາມຝົນນີ້ເພາະງ່າຍເນາະ ສຳຄັນແມ່ນອະນຸບານລູກປາ ແລ້ວຊິເອົາລົງສອງຄູ່ ໂຕນີ້ກັບປາຂຽວອີໄລເນາະ ຊິປ່ອຍແລ້ວເມື່ອກີ້ນີ້ ພໍດີມາເຈີເນາະ ຫາງເພິ່ນເດ້ເນາະ ເປັນບົວຕູມເນາະ ກຳລັງຊິໂຜ່ເດ້ ແຕ່ວ່າລູກອອກມາໜ້າຈະໄດ້ຫາງໂຜ່ເດ້ເນາະ ງາມໆໂລດແຫຼະ. ສ່ວນຫຼາຍປາລູກເພາະຈະອອກມາແບບງາມໆແລ້ວເນາະ. ນີ້ແມ່ນອຸປະກອນທີ່ເຮົາຊິໄປ ເຄື່ອງທີ່ເຮົາຊິໄປລົງອ່າງປະສົມນະ. ສຳລັບເຮົາແມ່ນປະສົມໃສ່ອ່າງໃຫຍ່ເລີຍເນາະ ລວມໃສ່ອ່າງແນວນີ້ເລີຍ ເລີຍ ຈະມີໃສ່ນ້ຳເນາະ ປະມານ ໜ້ອຍກວ່ານີ້ກໍໄດ້ເນາະ ໃສ່ປະມານສາມຂໍ້ມື ອັນນີ້ມັນກາຍສາມຂໍ້ມື ໃສ່ເພື່ອເອົາຫຍ້າໃສ່ ແຕ່ວ່າຊິເອົາມາໃສ່ຕື່ມເນາະ ຊິເຮັດຮົກໆ ນີ້ເລີຍ ຫຍ້າ ຕ້ອງຫຍ້າຮົກໆເນາະ ເອົາໃບຕອງມາໃສ່ ບຸ້ຍໃບຕອງກໍເອົານັ້ນກໍໄດ້ເນາະ ເອົາຖົງຢາງໃສ່ ນີ້ເລີຍ ປາຈະເຂົ້າໄປກໍ່ຟອດຢູ່ກ້ອງນີ້ເລີຍ. ເອົາໂຕນີ້ແມ່ນໂຕຜູ້ນີ້ລົງນີ້ເນາະ ລົງເລີຍ. ສຳລັບໂຕແມ່ຄູ່ເພິ່ນແມ່ນໂຕນີ້ ນີ້ໂຕແມ່ເດີ ງາມໆ ໂຕແມ່ ເອົາລົງແລ້ວເນາະ ໃຈຮ້ອນ ໃຈຮ້ອນນະໂຕນີ້ ລົງກ່ອນລະເດ້. ຄູ່ນີ້ກະເດ້ໂຕແມ່ ນີ້ມີໄຂ່ເນາະ ນີ້ລົງຮັດກັນກໍໄດ້ແລ້ວນີ້. ນີ້ໂຕຜູ້ໂຕນີ້ມັນເລີຍ ຊົງກະງາມໆເລີຍເນາະນີ້ ຫາງອອກບົວຕູມໜ້ອຍໜຶ່ງເດ້ ປາຍແຫຼມໆນີ້. ຫຼັງຈາກນັ້ນເຮົາກໍຊອກແນວມາປົກເນາະ ຊອກແນວມາປົກປາໄວ້. ສ່ວນເຮົາແມ່ນນີ້ເລີຍ ນີ້ປົກ ສັງກະສີປົກເລີຍ ນີ້ເລີຍ ປົກ ແຕ່ວ່າຕ້ອງເອົາອີກແຜ່ນໜຶ່ງເນາະມາປົກ ຈົ່ງແສງລອດເຂົ້າໄປໜ້ອຍໜຶ່ງ ບໍ່ຕ້ອງມາກວນມັນເນາະ. ເວລາປະສົມ ເຮົາຊິປະໄວ້ ມື້ອື່ນກໍໜ້າຈະໄດ້ອັນນັ້ນລະເນາະ ໄດ້ໄຂ່ລະ ເພາະວ່າຍາມນີ້ມັນຮັດກັນໄວ. ເຮົາກໍມາສັງເກດເບິ່ງ ຖ້າໂຕແມ່ມັນອອກມາຈາກນອກຟອດແລ້ວ ໜີອອກມານອກແມ່ນມັນຮັດແລ້ວເນາະ. ເຮົາກໍສັງເກດເບິ່ງຟອດຄືກັນ ມັນຈະມີໄຂ່ດອກເມັດຂຸ່ນໆຂາວໆ ຕິດຢູ່ຫັ້ນເນາະ. ແລ້ວກໍແຍກປາແມ່ອອກ ມາແຍກຕອນກາງຄືນເນາະ ຈຶ່ງແຍກງ່າຍ ເພາະວ່າປານອນເນາະ ຈະບໍ່ຕື່ນ ບໍ່ລົບກວນປາ. ຫຼັງຈາກນັ້ນແມ່ນປະໃຫ້ໂຕຜູ້ລ້ຽງລູກໄປເລີຍເນາະ. ແຕ່ວ່າເຮົານີ້ ບາງເທື່ອກໍຈະແມ່ນປະໄວ້ເລີຍເນາະ ເພາະວ່າມັນອ່າງກວ້າງເດ້ ປະໄວ້ເລີຍ. ໂຕແມ່ຊິກິນບໍ່ກິນລູກກໍຢ່າ ປະໄວ້ ມີອາຫານອະນຸບານລູກປາແລ້ວເນາະຊ່ວງນີ້. ດຽວວິດີໂອໜ້າເຮົາຊິມາຣີວິວອາຫານອະນຸບານລູກປາເນາະ. ສຳລັບໃຜຢາກໄດ້ກໍແມ່ນຕິດຕໍ່ຫາເຮົາໄດ້ເລີຍເນາະ ເປັນ